ໆເນາະ ບໍ່ໄດ້ລຸນກັນຫຼາຍ. ໃນກໍລະນີທີ່ເຮົາລົງທຶນໃນສະບັບລາຄາເນີ້ຍ ມັນຈະເຂົ້າຍາກເນາະ ເພາະວ່າຫຍັງ? ລາຄາຈະຂຶ້ນຢ່າງຊັດເຈນ ກໍບໍ່ຄ່ອຍໄດ້ປະສິດທິພາບເນາະ ຫຼືວ່າຈະລົງຢ່າງຊັດເຈນ ກໍຈະບໍ່ຄ່ອຍໄດ້ປະສິດທິພາບ ຫຼືເວົ້າງ່າຍໆ ກໍຄືກຸ່ມການເຂົ້າຈຳນວນຫຼາຍເນາະ ຂອງກຸ່ມນັກລົງທຶນໃນຊ່ວງ ນະ ປັດຈຸບັນເນາະ ກໍຈະເປັນການລົງທຶນທີ່ຂັດແຍ່ງກັນຈຳນວນຫຼາຍເລີຍເນາະ. ໂອເຄເນາະ ດຽວເຮົາຈະສຶກສາກັນຢູ່ທີ່ດອດຄອຍ ອໍເດີໜຶ່ງຫາສອງອໍເດີເດີ້ ເພາະວ່າໃນຊ່ວງລາຄາໃນປັດຈຸບັນນີ້ເນາະ ເທົ່າທີ່ຕິດຕາມເບິ່ງພາບລວມຕະຫຼາດເນາະ ກໍຖືວ່າຢູ່ໃນເກນທີ່ທຳການເຂົ້າຊື້ເນີ້ຍເປັນສະຫຼາຍໄດ້ຢູ່ ເໝາະສົມໃນການລົງທຶນໃນລາຄາສຳລັບໃນທາມເຟຣມ 1 ນາທີເນີ້ຍ ໄດ້ຢູ່ທີ່ 95% ອັບເລີຍເນາະ ແຕ່ຖ້າວ່າທຽບໃສ່ຢູ່ທີ່ 30% ນີ້ ຂໍໂທດເນາະ 30 ນາທີນີ້ກໍຄືເປີເຊັນຄວາມສ່ຽງນີ້ແທບວ່າຈະບໍ່ມີເລີຍເນາະ ເພາະວ່າຫຍັງເນາະ ລາຄາລົງຕ່ຳຫຼາຍເທົ່າໃດ ແລ້ວກໍບວກກັບໃນຊ່ວງນີ້ເນາະ ເປັນຈຸດທີ່ທຳການຊື້ຫຼາຍເນາະ ລາຄາມັນຈະດັນຂຶ້ນຫຼາຍກ່ອນທີ່ຈະລ່ວງເນາະ ແຕ່ວ່າທັງນີ້ທັງນັ້ນເນາະ ບວກກັບຍັງຢູ່ໃນສ່ວນຂອງໄຊເວເນາະ ກໍຈະມີຄວາມສ່ຽງເຖິງແຕ່ 5% ເນາະ. ດຽວອໍເດີນີ້ເຮົາຈະຊະລໍເບິ່ງກ່ອນເດີ້ ດຽວເບິ່ງທິດທາງຂອງຕະຫຼາດກ່ອນເນາະ ແຕ່ວ່າກໍຖືວ່າເຂົ້າໄດ້ຢູ່ທີ່ 95% ເນາະ ສຳລັບໃນອໍເດີນີ້ເນາະ ທີ່ວ່າຈະຊື້ຂຶ້ນເນາະ. ແລ້ວກໍໃນການເກັງກຳໄລສ່ວນຕ່າງເນາະ ຊື້ໃນລາຄາທີ່ຕ່ຳ ໄປຂາຍໃນລາຄາທີ່ສູງເນາະ ໃນຈຸດນີ້ກໍຖືວ່າເໝາະສົມເລີຍເນາະ ເໝາະສົມເລີຍ ເພາະວ່າຫຍັງເນາະ ບວກກັບຈາກໃນສ່ວນຂອງໂຊນເກົ່າເນາະ ຂອງຕະຫຼາດເນາະ ຂຶ້ນມາຢູ່ທີ່ໃນສ່ວນຂອງລາຄາ 9436 ເນາະ ແຕ່ວ່າຕອນນີ້ນີ້ລົງມາຢູ່ທີ່ 9330 ເນາະ ຫ່າງກັນຢູ່ທີ່ເຖິງຫຼັກຮ້ອຍເລີຍເນາະ. ຖ້າວ່າເຮົາລົງທຶນເນາະ ດ້ວຍເງິນຈຳນວນຫຼາຍນີ້ກໍກິນຂາດເລີຍເນາະ ສຳລັບໃນການເກັບກຳໄລສ່ວນຕ່າງເນາະ ທີ່ຊື້ໃນລາຄາທີ່ຕ່ຳ ແລ້ວກໍຂາຍໃນລາຄາທີ່ສູງເນາະ ເພາະວ່າຫ່າງກັນຫຼາຍເຕີບເນາະ ຈາກລາຄາທີ່ເກົ່າທີ່ເຄີຍຂຶ້ນໄປ. ໂອເຄທຸກຄົນເນາະ ດຽວມາຕິດຕາມເບິ່ງໃນສ່ວນຂອງລັກສະນະນີ້ເນາະ. ສຳລັບອໍເດີນີ້ເນາະ ຖ້າວ່າລາຄາເນາະ ຫຼິ້ນຢູ່ໃນສ່ວນຂອງຈຸດໂຊນເນາະ ໃນຊ່ວງນີ້ເນາະ ຍອມຮັບຄວາມສ່ຽງ 5% ຈັດຊື້ຮອບໜຶ່ງເດີ້. ສຳລັບໃນທາມເຟຣມໃນ 1 ນາທີເນາະ ຖືວ່າໃນຊ່ວງນີ້ນີ້ສາມາດຊື້ໄດ້ເຖິງ 95% ເນາະ ບວກກັບຕະຫຼາດເນີ້ຍເລີ່ມຢູ່ໃນສ່ວນຂອງໄຊເວໜ້ອຍໜຶ່ງເນາະ ແຕ່ຖ້າວ່າເຮົາຢາກຈະເຕັມ 100% ກວ່ານີ້ກໍຄືເນັ້ນຈຸດໂຊນແທ້ໆເລີຍເນາະ ຖ້າວ່າຊື້ກໍຕ້ອງມີແຕ່ໂຊນຊື້ຢ່າງດຽວເທົ່ານັ້ນເນາະ ໂດຍທີ່ວ່າບໍ່ໄດ້ມີການປິດຕົວລົງເນາະ ຫຼືວ່າສື່ເຖິງການເຂົ້າຂາຍ. ດັນຂຶ້ນສູງໆໄດ້ບໍ່? ໂອເຄເນາະ ຖືວ່ານິ່ງໄດ້ຢູ່ ຖືວ່າກຳໄລມາຕອນນີ້ເນາະ ໄດ້ຢູ່ທີ່ 600,000 ປາຍກີບໜ້ອຍໜຶ່ງເນາະ ຖ້າທຽບໃສ່ໃນຈຸດການເຂົ້າກໍຖືຄຸ້ມຄ່າຢູ່ເນາະ ກັບວິນເຣດ 95 ເນາະ ແຕ່ຖ້າວ່າເຮົາຢາກຢຸດເນາະທຸກຄົນເນາະ ກໍຄືຢຸດໄດ້ແລ້ວໃດ໋ເນາະ ເພາະວ່າ 600,000 ປາຍໃນການເກັບຕໍ່ຮອບກໍຖືວ່າໂອເຄເນາະ ແລ້ວກໍບວກກັບທີ່ເຮົາເກັບສອງຮອບສາມຮອບເນາະ ມັນກໍຈະເປັນເງິນຈຳນວນຫຼາຍໃຫ້ກັບເຮົາ. ໂອເຄທຸກຄົນເນາະ ຈັດຊື້ໄປອີກຮອບໜຶ່ງເນາະ ໃນຊັ້ນນີ້ເນາະ ຖືວ່າຍັງຢູ່ໃນສ່ວນຂອງລາຄາເກົ່າຢູ່ເນາະ. ການເຂົ້າເນາະ ສຳລັບໃຜທີ່ລົງທຶນໃນລາຄາເນາະ ທີ່ໃຊ້ສະບັບທາມເຟຣມໃນ 1 ນາທີນີ້ ສູງສຸດເນາະ ບໍ່ຢາກໃຫ້ຢູ່ເກີນ 10 ນາທີເນາະ ຫຼັງຈາກທີ່ເບິ່ງຕາມຈັງຫວະຮູບແບບຂອງຕະຫຼາດໄດ້ຮຽບຮ້ອຍແລ້ວເນາະ ຫຼືວ່າເບິ່ງຈາກຈຸດໂຊນຂອງຕະຫຼາດຮຽບຮ້ອຍແລ້ວເນາະ ຖ້າວ່າລາຄາເນາະເລີ່ມຜັນຜວນ ຫຼືວ່າໃນຈຸດໂຊນເນາະ ທັງຊື້ແລ້ວກໍຂາຍນັ້ນເນາະ ເລີ່ມໃກ້ຄຽງລາຄາກັນ ກໍຄືຢາກໃຫ້ຢຸດກ່ອນເລີຍເນາະ ບໍ່ຢາກຈະໃຫ້ເຂົ້າເນາະ ຢາກໃຫ້ຊະລໍແທ້ໆ ບໍ່ຊັ້ນເນາະ ບວກກັບເຮົາຢູ່ດົນເທົ່າໃດ ບວກກັບຄູ່ແຂ່ງຂອງເຮົາເນາະ ຫຼືວ່ານັກລົງທຶນຫຼາຍໆຄົນເຂົ້າມາລົງທຶນເນາະ ອາດຈະເຮັດໃຫ້ເກີດການກົດດັນລາຄາໄດ້ງ່າຍ. ແຕ່ຖ້າວ່າເຮົາຢາກຈະຢູ່ດົນເນາະ ແນະນຳໃຫ້ໄປລົງທຶນສະບັບທີ່ເທຣດສະປອດເນາະ ຫຼືວ່າຖືຄອງເນາະ ໂຕນີ້ເນາະ ເຂົ້າມາຊື້ໂຕນີ້ເນາະ ເຂົ້າມາຊື້ ມັນຈະມີຫຼາຍຄູ່ເງິນຢູ່ເນາະ ອັນນີ້ຂໍແນະນຳເສີມໃຫ້ເນາະ ໂດຍການເຮົາໃຊ້ເວລາເນາະ ແລ້ວກໍບວກກັບທີ່ເຮົາກິນກຳໄລສ່ວນຕ່າງເນີ້ຍ ຖ້າວ່າລາຄາເນາະ ຖ້າວ່າລາຄາຂຶ້ນເນາະ ເຮົາກໍເກັບກຳໄລງາມໆເລີຍ ແຕ່ຖ້າວ່າລາຄາລ່ວງກໍເຂົ້າຊື້ເກັບໄວ້ເລີຍເນາະ ໂອກາດກຳໄລເນີ້ຍເຕີບໂຕສາມຫາສີ່ເທົ່າຂອງຕົ້ນທຶນເນາະ. ແຕ່ວ່າສຳລັບໃນການເຂົ້າເນາະ ຫຼືວ່າເທັກນິກເນາະ ກໍຄືເບິ່ງຈາກໂຊນທີ່ເຮົາເຂົ້ານີ້ເລີຍເນາະ ສາມາດໃຊ້ໄດ້ຄືກັນ. ສຳລັບເທຣດສະປອດເນາະ ໂອເຄເນາະ ແຕ່ວ່າໂຕນີ້ນີ້ ບັນຊີນີ້ຂ້ອຍບໍ່ໄດ້ KYC ເນາະ ຈະຕ້ອງ KYC ກ່ອນເນາະ ເຖິງຈະໄດ້. ແຕ່ ຕ່ວ່າສຳລັບການຊື້ເນາະ ຕົວຢ່າງເນາະ ຕົວຢ່າງເນາະ ກໍຄືເຮົາເຂົ້າມານີ້ເລີຍເນາະ ເຂົ້າມາມາເກັດນີ້ເລີຍເນາະ. ໂຕນີ້ນີ້ ໃຜທີ່ວ່າມີແຜນເນາະ ຢາກຈະຕໍ່ຍອດເງິນ ຄືຕົວຢ່າງວ່າໜຶ່ງມື້ບໍ ໜຶ່ງມື້ ສອງມື້ເນາະ ຫຼືວ່າອາທິດໜຶ່ງ ເກັງກຳໄລຢູ່ທີ່ຫຼັກ 300 ຫຼຽນ 500 ຫຼຽນເນາະ ກໍຖືວ່າເໝາະສົມເລີຍໄດ໋ ໃນໂຕນີ້ເນາະ. ເປັນຫຍັງເນາະ ຂ້ອຍຈຶ່ງວ່າມັນເໝາະສົມ? ເພາະວ່າໃນມື້ໜຶ່ງນະ ລາຄາຂອງບິດຄອຍນະພວກເຈົ້າ ດຽວໃຫ້ເບິ່ງຈາກຣຽວທາມເລີຍຊະເນາະ. ລາຄາຂອງບິດຄອຍນີ້ນະ ບາງທີມື້ໜຶ່ງນະ ຫ່າງກັນເຖິງ 3000 ພຸ້ນໄດ໋. ຖ້າວ່າຫ່າງກັນເຖິງ 3000 4000 ນະ ກໍຄືເຈົ້າກິນຂາດເລີຍເນາະ. ບວກກັບເຮົາລົງທຶນເຖິງຫຼັກພັນ ຫຼັກ 2000 ນີ້ ກຳໄລຫຼັກຮ້ອຍນີ້ກໍຄືນີ້ ລາຄາທີ່ລົງກ່ອນໜ້າເນາະ ໃນສ່ວນຂອງຕອນເຊົ້າຢູ່ທີ່ 66.07 ແຕ່ວ່າໃນປັດຈຸບັນນີ້ເນາະ ປັດຈຸບັນນີ້ຂຶ້ນມາຢູ່ທີ່ 66.408 ຫ່າງກັນຢູ່ທີ່ 400 ນີ້ກໍກິນຂາດແລ້ວເດ້ເນາະ. ບວກກັບລົງທຶນດ້ວຍເງິນຈຳນວນຫຼາຍເທົ່າໃດນີ້ ກໍຄືກຳໄລເນີ້ຍຄູນເອົາເລີຍເນາະ. ອັນນີ້ຄືໃນວິທີການເບິ່ງເນາະ ແລ້ວໃນການຊື້ເນາະ ກໍເຂົ້າມາໂຕນີ້ ຄືຂ້ອຍກໍຊື້ຂະໜາດໃດເນາະ ແຕ່ວ່າຂ້ອຍຈະຖືຄອງແບບໄລຍະຍາວ. ເຂົ້າມາຊື້ຢູ່ໂຕນີ້ເນາະ ຊື້ເທົ່າໃດກໍໄດ້ເນາະ ແຕ່ວ່າຂັ້ນຕ່ຳມັນຈະມີຢູ່ທີ່ 10 ຫຼຽນເນາະ. ແຕ່ວ່າສຳລັບການຊື້ເນາະ ຫຼັງຈາກ 10 ຫຼຽນເນີ້ຍ ກໍຄືຊື້ເທົ່າໃດກໍໄດ້ເນາະ ອາດຈະຊື້ 15 ບໍເນາະ ຫຼືວ່າຊື້ 300 ເນາະ. ກໍຈະເປັນບິດຄອຍເນາະ ຈະໄດ້ບິດຄອຍຢູ່ທີ່ 0.04452 ເນາະ. ແລ້ວຄືຕົວຢ່າງວ່າ ອັນນີ້ຂໍຕີສະເລ່ຍໃຫ້ຟັງເດີ້ ກ່ອນທີ່ຈະວິເຄາະຕໍ່ເນາະ. ຄືຕົວຢ່າງວ່າເຮົາຊື້ຢູ່ໃນຊ່ວງລາຄາ 66 ເນາະ ຕອນນີ້ເນາະ ແຕ່ວ່າມື້ກ່ອນນັ້ນນະ ລົງໄປຮອດ ມື້ກ່ອນເນາະ ລົງໄປຮອດ 62 ເນາະ ແລ້ວກໍຂຶ້ນໄປເຖິງ 68. ໃຜທັນນີ້ ໂອ້ຍ ກິນງາມເລີຍເນາະ. ຂ້ອຍແນະນຳໃຫ້ທີມງານຢູ່ ແຕ່ບໍ່ແນ່ໃຈວ່າຈະມີຄົນຊື້ບໍ່. ແຕ່ວ່າຂ້ອຍຊື້ກຳໄລຢູ່ທີ່ 500 ເນາະ ໂດຍທີ່ວ່າບໍ່ໄດ້ມີຄວາມສ່ຽງຫຍັງເລີຍເນາະ ໃຫ້ເງິນສ້າງເງິນໃຫ້ເອງຫັ້ນນະ ໂດຍທີ່ວ່າຕົນເອງບໍ່ໄດ້ມາວິເຄາະອີ່ຫຍັງໃຫ້ປວດຫົວເນາະ ເບິ່ງແຕ່ວ່າຈຸດຊື້ແລ້ວກໍແລ້ວເລີຍເນາະ ປະໃຫ້ມັນຂຶ້ນແລ້ວກໍໄປ stop loss ຢູ່ໃນລາຄາທີ່ຕົນເອງຕ້ອງການນັ້ນ. ຄືຕົວຢ່າງວ່າມັນຂຶ້ນມາເຖິງຢູ່ທີ່ 70,000 ເນາະ 70,000 ເນາະ. ຖ້າວ່າຊື້ 300 ເນີ້ຍ ຖ້າວ່າຂຶ້ນໄປເຖິງ 70,000 ນີ້ ເຈົ້າຈະໄດ້ຢູ່ທີ່ 16 ຫຼຽນເນາະ ກຳໄລ 16 ຫຼຽນ ໂດຍທີ່ວ່າຄວາມສ່ຽງເຈົ້າບໍ່ມີເລີຍເນາະ ເຈົ້າບໍ່ຕ້ອງເຮັດຫຍັງເລີຍຫັ້ນນະ ຄວາມໝາຍເນາະ. ແຕ່ຖາມວ່າມື້ໜຶ່ງມັນຈະຂຶ້ນໄປຮອດບໍ່ 70,000 ເນາະ? ບາງມື້ນະ ພວກເຈົ້າເນາະ ແຮ່ງກາຍດ້ວຍຊ້ຳເນາະ. ແຕ່ວ່ານີ້ທຳການຊື້ເປັນສ່ວນຫຼາຍເນາະ ສັງເກດໄດ້ຈາກການປິດໂຕຂຶ້ນຂອງກຣາຟ ເຮົາອອກອໍເດີເລີຍ ເວລາທີ່ລາຄາລົງມາເນາະ ແລ້ວເຮົາກໍມາ stop loss ຢູ່ໃນຊ່ອງນີ້ເນາະ. ຄືຕົວຢ່າງເນາະ ເຮົາເຫັນວ່າຈຸດໂຊນລາຄາເນີ້ຍທຳການປິດໂຕລົງຫຼາຍໆແບບນີ້ເນາະ ເຮົາກໍມາ stop loss ຢູ່ໃນຊ່ອງນີ້ ກິນຂາດເລີຍ. ເຈົ້າລົງທຶນຫຼາຍເທົ່າໃດກໍກິນງາມໆໄປເລີຍເນາະ ສຳລັບກຳໄລ. ສຳລັບການຊື້ເນາະ ເວລາທີ່ປ້ອນຈຳນວນເງິນເນາະ ແຕ່ວ່າຢ່າລືມຮູດໂຕນີ້ມານຳເດີ້ ຫຼາຍໆຄົນອາດຈະບໍ່ທັນໄດ້ຮູດເນາະ ເພາະວ່າບາງທີເຮົາພິມເອົາມັນຈະບໍ່ຂຶ້ນເນາະ. ຄືຕົວຢ່າງວ່າເຮົາຊື້ປະມານ 2,000 ເນາະ ແຕ່ວ່າໂຕນີ້ຂ້ອຍບໍ່ໄດ້ KYC ເນາະ ເພາະວ່າເປັນບັນຊີເກັບແນ່ ໂຕນີ້ເນາະ. ເຮົາກໍກົດ ແລ້ວມັນກໍຈະໄດ້ເປັນ BTC ແລ້ວເຮົາກໍກົດ sell ເລີຍ. ກຳໄລເນາະ ສ້າງບໍ່ໄດ້ຍາກພວກເຈົ້າເນາະ ຂໍພຽງແຕ່ເຮົາເນັ້ນໂຊນ ແລ້ວກໍເນັ້ນວິໄນໃຫ້ກັບຕົວເອງໃຫ້ໄດ້ເນາະ ຖືວ່າເໝາະສົມໄດ໋ ສຳລັບໃນການຖືຄອງເນາະ ຫຼືວ່າເຮົາເກັງກຳໄລໃນຊ່ວງທີ່ 30 ນາທີຂຶ້ນເນາະ ຈົນເຖິງແບບໜຶ່ງມື້ບໍ ຫຼືວ່າອາທິດໜຶ່ງເນາະ ກຳໄລ 500 ເນີ້ຍ ຖືວ່າຄວາມສ່ຽງແທບຈະບໍ່ມີ ໃນສ່ວນຕ່າງຂອງລາຄາເນາະ. ແຕ່ວ່າສຳລັບເທັກນິກກະວິເຄາະຄືກັນເລີຍເນາະ ວິເຄາະຄືກັນ ໃຊ້ຄືກັນເລີຍ. ແຕ່ວ່າໂຕນີ້ນີ້ມັນຈະເປັນ 1 ນາທີເນາະ ມັນກະຈະເຄື່ອນທີ່ຕະຫຼອດຢູ່ ແຕ່ວ່າ 5 ຊົ່ວໂມງບໍ ຫຼືວ່າ 2 ຊົ່ວໂມງ 5 ຊົ່ວໂມງເນີ້ຍ ມັນຈະຂຶ້ນເນາະ ມັນຈະຂຶ້ນເນາະ. ແລ້ວໃນເວລາທີ່ເຈົ້າລົງທຶນໃນລາຄາເນາະ ທີ່ວ່າໃຊ້ 30 ນາທີຂຶ້ນ ຫຼືວ່າໃນສ່ວນຂອງການເກັງກຳໄລສ່ວນຕ່າງເນາະ ທີ່ຊື້ໃນລາຄາທີ່ຕ່ຳ ແລ້ວກໍໄປຂາຍໃນລາຄາທີ່ສູງນັ້ນນະ ກໍຄືເໝາະສົມເລີຍເນາະ. ໂອເຄເນາະ ໃຜທີ່ວ່າກຽມເຂົ້າເນາະ ກໍຄືຕິດຕາມເບິ່ງເລີຍເນາະ. ແລ້ວກໍໃນສ່ວນນີ້ກະສຳລັບໃນຄູ່ເງິນຂອງບິດຄອຍນີ້ເນາະ ຖ້າທຽບໃສ່ໃນລົງທຶນໃນລາຄາ ໃນສ່ວນນີ້ນີ້ ຖ້າ 30 ນາທີນີ້ຄວາມສ່ຽງບໍ່ມີເລີຍ ແຕ່ຖ້າວ່າທາມເຟຣມ 1 ນາທີນີ້ ຄວາມສ່ຽງຈະຢູ່ທີ່ 10 ເປີເຊັນເນາະ ຍອມຮັບຄວາມສ່ຽງ 10 ເປີເຊັນ. ໂດຍພາບລວມເນີ້ຍ ຈະເປັນຈຸດທີ່ທຳການປິດໂຕຂຶ້ນເນີ້ຍເປັນຫຼັກຫຼາຍກ່ອນເນາະ. ກໍຄືເປີເຊັນຊື້ມັນຈະສູງກ່ອນວ່າຊັ້ນຊະເນາະ. ເບິ່ງວ່າໂດຍສຸດທ້າຍແລ້ວມັນຊິປິດໂຕໄດ້ບໍ່ ຊິປິດຂຽວໄດ້ບໍ່ເນາະ. ແຕ່ວ່າທັງນີ້ທັງນັ້ນເນາະ ໃນກໍລະນີທີ່ວ່າເຮົາໃຊ້ທາມເຟຣມໃນ 1 ນາທີນີ້ເນາະ ຖ້າວ່າຍອມຮັບຄວາມສ່ຽງບໍ່ໄດ້ ແມ້ແຕ່ເປີເຊັນດຽວເນາະ ບໍ່ໄດ້ນີ້ນະ ຄືໃນກໍລະນີທີ່ມັນຕິດໄຊເວຫຼາຍແບບນີ້ກໍບໍ່ແນະນຳ ຖືກກົດດັນລາຄາເນາະ ເວລາທີ່ເຮົາອອກອໍເດີໄປ. ເນັດກໍຢາກຊ້າ. ໂອເຄທຸກຄົນເນາະ ດຽວກຽມໃນລັກສະນະໜ້າເນາະ ຖືວ່າໃນຊ່ວງໂຊນນີ້ນີ້ ເຮົາທຳການຊື້ໄດ້ຢູ່ເນາະ ສຳລັບໃນຄູ່ເງິນຂອງ BTC ເພາະວ່າຈາກອະດີດເນາະ ມາເຖິງໃນປັດຈຸບັນ ໃນສ່ວນຂອງລາຄາ 66450 66449 ເນາະ ກໍຖືວ່າເປັນຈຸດໂຊນຊື້ຫຼາຍກ່ອນທີ່ຈະຂາຍໄດ້ຢູ່. ແຕ່ຂໍແນະນຳເນາະ ຖ້າວ່າບໍ່ເກັບກຳໄລສ່ວນຕ່າງເນາະ ຖ້າລົງທຶນໃນລາຄາເນີ້ຍ ບໍ່ແນະນຳໃຫ້ຢູ່ດົນເນາະ. ຖ້າວ່າຢູ່ດົນນີ້ ເຈົ້າຕ້ອງເບິ່ງກອບໃຫ້ໄກໆເນາະ. ໂອເຄທຸກຄົນເນາະ ດຽວມາເບິ່ງໃນສ່ວນຂອງລັກສະນະນີ້ເນາະ ຖືວ່າຕອນນີ້ນີ້ກຳໄລມາຢູ່ທີ່ເກືອບເຖິງລ້ານແລ້ວເນາະ. ມາ ໃນອໍເດີໃນຊ່ວງທ້າຍເນາະ ສຳລັບໃນສ່ວນນີ້ເນາະ ໃນຄູ່ເງິນຂອງ BTC ເນາະ ຖືວ່າໃນຈຸດໂຊນນີ້ກໍຈະເປັນໃນສ່ວນຂອງໂຊນຊື້ຢູ່ເນາະ ເພາະວ່າລາຄາຈາກທີ່ຂຶ້ນໄປສູງສຸດເນີ້ຍ ກໍຖືວ່າລົງມາຕ່ຳສຸດເລີຍ. ໂອເຄເນາະ ໃນສ່ວນນີ້ເຮົາຈະຊື້ໄປຮອບໜຶ່ງເນາະ ໃນສ່ວນນີ້ເນາະ. ສຳຄັນເວລາທີ່ເຂົ້າເທຣດເນາະ ຖ້າວ່າຢາກໃຫ້ການລົງທຶນຂອງຕົວເອງເນາະ ໄປຕາມເກນທີ່ຕົວເອງຕ້ອງການຫຼາຍທີ່ສຸດນະພວກເຈົ້າ ພະຍາຍາມເນາະ ຊື້ໃນລາຄາທີ່ຕ່ຳທີ່ສຸດໄວ້ເນາະ. ແລ້ວກໍຖ້າໃຫ້ໝັ້ນໃຈອີກຈຸດໜຶ່ງກໍຄືເບິ່ງຈາກການປິດໂຕຂຶ້ນຂອງກຣາຟນຳເນາະ. ຖ້າວ່າໃນສ່ວນຂອງການປິດໂຕຂຶ້ນຂອງກຣາຟເນີ້ຍ ໃນສ່ວນຈັງຫວະນັ້ນເນາະ ທຳການປິດໂຕຂຶ້ນເນີ້ຍເປັນຈຳນວນຫຼາຍເນາະ ແລ້ວກໍດັນລາຄາຂຶ້ນເປັນຫຼັກເນາະ ກໍຄືເຮົາລໍເຂົ້າເລີຍ. ເບິ່ງວ່າຈະທັນບໍ່ໃນສ່ວນຂອງ ໂອເຄເນາະ ບໍ່ທັນຊ້ຳເນາະ ຖືກກົດດັນລາຄາຊ້ຳ. ແຕ່ວ່າໃນສ່ວນນີ້ເນາະ ກໍຄືທີ່ເຮົາເຫັນນຳກັນເນາະ ເພາະວ່າໃນສ່ວນນີ້ກໍຕະຫຼາດຢາກຢູ່ໃນສ່ວນຂອງໄຊເວແດ່ ແຕ່ຖ້າວ່າໂດຍພາບລວມເນາະ ລາຄາມັນຈະດັນຂຶ້ນຫຼາຍກ່ອນທີ່ຈະລ່ວງເນາະ ສັງເກດໄດ້. ຖືວ່າເວລາເຮົາຍັງເຫຼືອຢູ່ເນາະ. ມາ ສູງສຸດເຮົາຈະບໍ່ເຂົ້າເກີນສີ່ອໍເດີເນາະ ເພາະວ່າຕອນນີ້ເຮົາຢູ່ດົນໃນຕະຫຼາດມາໄດ້ລະ ບວກກັບໃນສ່ວນຂອງຈັງຫວະຕະຫຼາດເນາະ ກໍເລີ່ມຈາກຈະຕິດໄຊເວມາແດ່ແລ້ວ. ໂອ້ ໜ້າຈະບໍ່ທັນແລ້ວເນາະ. ດຽວສະລໍອີກອໍເດີໜຶ່ງເນາະ ແຕ່ວ່າເປີເຊັນຊື້ກໍຈະສູງຢູ່ເນາະ ສຳລັບໃນຊ່ວງນີ້ ເພາະວ່າໃນຈຸດໂຊນຂອງຕະຫຼາດເນາະ ສັງເກດ ໃນສ່ວນນີ້ຈະເປັນໃນສ່ວນຂອງໂຊນຊື້ເນາະ ທີ່ຫຼາຍກ່ອນທີ່ຈະທຳການຂາຍໄດ້. ແຕ່ທັງນີ້ທັງນັ້ນເນາະ ຄືໃນຊ່ວງນີ້ນີ້ ຖ້າຍອມຮັບຄວາມສ່ຽງ 1% ກໍບໍ່ໄດ້ນີ້ ຕ້ອງສະລໍກ່ອນເນາະ ເພາະວ່າກອບມັນຢາກໃກ້ກັນແຮງ. ເວລາຂຶ້ນມັນກໍອາດຈະດັນເນາະ ຫຼືວ່າຕາມກອບເນາະ ແລ້ວກໍຈະດີດ ວ່າຊັ້ນຊະ ອາດຈະນ້ອຍແຮງເນາະ. ອໍ ຂຽວນ້ອຍໆຊ້ຳເນາະ. ໂອເຄທຸກຄົນເນາະ ມາໃນຊ່ວງທ້າຍເນາະ ອໍເດີນີ້ເຮົາກໍຈະຢຸດກັນເລີຍ ເພາະວ່າເຮົາເລີ່ມຢູ່ດົນໃນຕະຫຼາດມາໄດ້ລະ ແລ້ວກໍຕະຫຼາດເລີ່ມຕິດຢູ່ໃນສ່ວນຂອງໄຊເວ. ໂອເຄທຸກຄົນເນາະ ສຳລັບອໍເດີນີ້ເນາະ ຖ້າວ່າລາຄາຫຼິ້ນຢູ່ໃນສ່ວນຂອງລາຄາ 1978.60 ເນາະ ສອງເນາະ ກໍຄືຂາຍເລີຍເນາະ. ໃນສ່ວນນີ້ເປີເຊັນຂາຍມັນຈະສູງກ່ອນ. ທຳກອບແລ້ວດັນລາຄາຂຶ້ນທັນບໍ່? ໃນສ່ວນນີ້ 5% ໃຫ້ໄດ້ບໍ່ເນາະ? ບໍ່ຟ້າວນິ່ງ ບໍ່ຟ້າວນິ່ງ. ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ອີກໜ້ອຍໜຶ່ງ ຂຶ້ນໄດ້ບໍ່? ໂອເຄເນາະ. ຖືວ່າຮອບນີ້ເຮົາວິນເຣດມາຢູ່ທີ່ 55.5 ເນາະ ເພາະວ່າໃນສອງອໍເດີທີ່ເຮົາເຂົ້າກ່ອນໜ້າກະເລີ່ມກົດດັນລາຄາແລ້ວເນາະ. ມີແຕ່ວ່າຈັບຈຸດໂຊນເອົາທຸກຄົນເນາະ ສຳຄັນຄືຢາກໃຫ້ເນັ້ນເບິ່ງຈາກຈຸດໂຊນ ເບິ່ງຈາກຖານເນາະ. ຖ້າວ່າລາຄາມັນໃກ້ຄຽງກັນຫຼາຍກໍຕ້ອງຊະລໍ ຫຼືວ່າປ່ຽນແນວທາງ ເຈົ້າອາດຈະໄປເທຣດສະປອດເນາະ ໃນສ່ວນຂອງມາເກັດນັ້ນເນາະ. ເລືອກຄູ່ເງິນໂລດເນາະ ເລືອກຄູ່ເງິນໂລດເນາະ ລົງທຶນໂລດເນາະ ຊື້ໃນລາຄາທີ່ຕ່ຳທີ່ສຸດໄວ້ ລາຄາຂຶ້ນສູງແລ້ວກໍຂາຍເລີຍ. ແຕ່ຖ້າວ່າລາຄາລ່ວງເດ້ເນາະ ຕົວເອງຈະຂາດທຶນບໍ່ເນາະ? ຄືຕົວຢ່າງວ່າເຮົາລົງທຶນໃນສ່ວນຂອງການກິນກຳໄລສ່ວນຕ່າງເນາະ ຖ້າວ່າລາຄາລ່ວງ ເຮົາບໍ່ຂາຍ ເຮົາກໍບໍ່ໄດ້ຂາດທຶນພວກເຈົ້າເນາະ ມີແຕ່ກິນງາມເລີຍເນາະ. ບວກກັບຖືຄອງດົນເທົ່າໃດນີ້ ກຳໄລເນີ້ຍເຕີບໂຕເປັນສອງຫາສາມເທົ່າເນາະ. ບວກກັບເຮົາດົນເທົ່າໃດເນີ້ຍ ອາດຈະສອງຫາສາມເທົ່າ ກໍຈະເພີ່ມເປັນສາມຫາສີ່ເທົ່າ ສີ່ຫາຫ້າເທົ່າພຸ້ນແຫຼະເນາະ. ໂອເຄທຸກຄົນເນາະ ດຽວເທົ່ານີ້ເຮົາຈະຈົບກ່ອນເນາະ ເພາະວ່າເຮົາໄດ້ກຳໄລມາຢູ່ທີ່ລ້ານປາຍໜ້ອຍໜຶ່ງເນາະ. ດຽວໄວ້ເຈີກັນໃນຮອບຂອງ 6 ໂມງອີກຄັ້ງໜຶ່ງເນາະ ໃນໂມງຂອງ IBC ອີກຄັ້ງໜຶ່ງ.